ສະບາຍດີທຸກຄົນ, ຄລິບວິດີໂອນີ້ກໍຊິພາທຸກຄົນໄປປ່ຽນບັນຍາກາດເນາະທຸກຄົນ. ມື້ນີ້ເຮົາກໍຊິພາກັນໄປງານແຕ່ງເນາະ, ເຊິ່ງງານແຕ່ງນີ້ກໍຊິເປັນງານແຕ່ງຂອງພີ່ນ້ອງໂຕປະເປົ້າ ແລ້ວກໍງານກໍບໍ່ໄດ້ໄກຈາກບ້ານເລີຍທຸກຄົນ. ນີ້ເຮົາກໍເດີນທາງໄປເນາະ, ເປັນງານນ້ອຍໆ ແລ້ວກໍອົບອຸ່ນ ອົບອຸ່ນນະ, ມີແຕ່ຍາດຕິພີ່ນ້ອງເນາະ. ນີ້ແຫຼະ ແລ້ວເຮົາກໍເດີນທາງມາຮອດແລ້ວ. ນີ້ກໍຊິເປັນປະມານນີ້ເນາະທຸກຄົນເນາະ. ເປັນຄົນລາວກໍຄືນຸ່ງສິ້ນເກົ້າຜົມບ່ຽງແພນະທຸກຄົນ. ເປັນຈັ່ງໃດ ພໍເຂົ້າຫູເຂົ້າຕາໄດ້ຢູ່ບໍ່ເນາະ? ນີ້ລະ ອັນນີ້ກໍຊິແມ່ນໂຕປະເປົ້າເນາະ. ຍ່າງເຂົ້າມາທາງໃນເນາະ ກໍຊິມາເຫັນອັນເຈົ້າບ່າວເນາະ, ເຈົ້າບ່າວກັບເຈົ້າບ່າວນະທຸກຄົນ. ເປັນງານແຕ່ງຂອງຊາຍແຕ່ງຊາຍຫັ້ນແຫຼະທຸກຄົນ. ລະເຮົາກໍຊິເຂົ້າມາທາງໃນງານ, ບັນຍາກາດທາງໃນງານກໍຊິເປັນປະມານນີ້ເລີຍທຸກຄົນ. ເຂົ້າມາກໍຊິມາປ້ອນຊອງເນາະ ແລ້ວກໍຈົດລາຍຊື່ຫັ້ນນະ. ແລະ ນີ້ ບັນຍາກາດພາຍໃນຮ້ານກໍຊິເປັນປະມານນີ້. ເຂົ້າໄປເບິ່ງທາງໃນນຳກັນເລີຍທຸກຄົນ. ນີ້ເຂົ້າມາທາງໃນເນາະ, ຕອນນີ້ແຂກກໍກຳລັງເລີ່ມເຂົ້າມາແລ້ວນະທຸກຄົນ. ມາແລ້ວກໍຊິມາຊອກເບິ່ງໂຕະເນາະ. ນີ້ແຫຼະແລ້ວເນາະ, ໂຕະເຮົາກໍໄດ້ແລ້ວ, ເພາະວ່າແຕ່ລະໂຕະ ແຕ່ລະໂຕະເພິ່ນຊິຈົດຊື່ເດ້ເນາະ ວ່າຊື່ໃຜ ຊື່ໃຜນັ່ງໃສຫັ້ນນະທຸກຄົນ. ນີ້ບັນຍາກາດພາຍໃນງານກໍຊິເປັນປະມານນີ້ເລີຍທຸກຄົນ. ແຕ່ວ່າມື້ນີ້ຫັ້ນກົບກໍຈະບໍ່ໄດ້ຢູ່ດົນເນາະທຸກຄົນ ເພາະວ່າຊິໄປວຽກຕໍ່ຫັ້ນນະ, ມາຢູ່ນຳເພິ່ນແປັບໜຶ່ງຫັ້ນແຫຼະ, ມາຄູ່ໂຕປະເປົ້າຊື່ໆ ເພາະວ່າແລກໆກໍວ່າຊິບໍ່ໄດ້ມາແລ້ວແຫຼະທຸກຄົນ, ຊິໃຫ້ໂຕປະເປົ້າມາຜູ້ດຽວ, ແຕ່ວ່າທ້າວກໍຢາກໃຫ້ມານຳຫັ້ນນະ ກໍເລີຍມານຳເພິ່ນເນາະ, ແລ້ວກໍຊິກັບໄວເອົານະທຸກຄົນ. ນີ້ ສ່ວນໂຊນທີ່ເຮົາເຫັນນັ້ນກໍຊິແມ່ນເຄົາເຕີບາເນາະ, ແບບທຸກໃຜຢາກກິນເຫຼົ້າກິນວາຍອີ່ຫຍັງກໍໄປເອົາຢູ່ຫັ້ນນະທຸກຄົນ. ແຕ່ວ່າອັນຢູ່ໂຕະກໍຊິມີແຕ່ນ້ຳກັບສະໄປນະ, ສ່ວນອັນກົບກັບໂຕປະເປົ້າແມ່ນບໍ່ກິນເຫຼົ້າກິນເບຍນະທຸກຄົນ, ກໍເລີຍກິນເປັນສະໄປແທນເນາະ. ນີ້ບັນຍາກາດພາຍໃນງານກໍຊິເປັນປະມານນີ້ເລີຍທຸກຄົນ, ຖ່າຍມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ເບິ່ງນຳກັນນະທຸກຄົນ. ຫຼັງຈາກທີ່ວ່າເຮົາກິນສະໄປໄປເນາະ, ກໍຊິມາເບິ່ງຂອງຊຳລວຍທຸກຄົນ. ນີ້ເປັນຊັອກໂກແລັດທີ່ວ່າເຂົາເຈົ້າສະຫຼັກຊື່ນະທຸກຄົນ, ສະຫຼັກຊື່ເຈົ້າບ່າວກັບເຈົ້າບ່າວຫັ້ນແຫຼະ. ເຮົາກໍຊິທຳການລັກເອົາເຂົ້າຖົງໄປຕ້ອນພໍ່ກັບແມ່ເນາະ, ຫຍອກໆເນາະ, ບໍ່ແມ່ນລັກເນາະທຸກຄົນ, ເພິ່ນກໍເອົາໃຫ້ເອົາຫັ້ນແຫຼະ. ນີ້ ຫຼັງຈາກນັ້ນເນາະ ເຮົາກໍຊິມາທຳການສະບາຍດົງສະບາຍດີຍາດຕິພີ່ນ້ອງ ແລະກໍຊິແມ່ນນ້າບ່າວຫັ້ນນະ ແລະ ກໍຖາມຂ່າວຖາມຄາວ ເພາະວ່າອັນບໍ່ໄດ້ເຈີກັນດົນແລ້ວນະ. If you win, then you gotta go. That's not happening, right? It looks like you want to do it. You try to skip the line. Oh, okay. All right, all right. ແລະແລ້ວຕອນນີ້ກໍຮອດເລີກງາມຍາມດີເນາະ, ເຈົ້າບ່າວເພິ່ນກໍເດີນທາງຂຶ້ນມາປາກົດກາຍກາງເວທີເນາະທຸກຄົນ. ນີ້ ອັນນີ້ກໍຊິແມ່ນເວທີນ້ອຍໆຂອງເຮົານີ້. ອັນເຈົ້າບ່າວກັບເຈົ້າບ່າວເພິ່ນກໍຊິມາທຳການນັ່ງເນາະ, ແລ້ວກໍອັນທຳການນັ່ງໂບກໄມ້ໂບກມືຫັ້ນແຫຼະ, ໂອ້ລົມກັບຍາດຕິພີ່ນ້ອງ. ຫຼັງຈາກນັ້ນເນາະ ກໍຊິປະຖົມມະເລີກເນາະ, ໄປຕັກອາຫານມາກິນໄດ້ບັດນີ້ນະທຸກຄົນ. ເຈົ້າບ່າວເພິ່ນກໍຊິນຳອາຫານມາກິນ. ຫຼັງຈາກເຈົ້າບ່າວເອົາອາຫານມາກິນແລ້ວ, ບັດນີ້ເຮົາກະບັນດາແຂກຜູ້ມີກຽດທັງຫຼາຍເນາະ ກໍຊິທຳການຈັບຈານ ແລ້ວກໍໄປຕັກອາຫານເນາະທຸກຄົນ. ນີ້ກໍເລີ່ມແລ້ວໄດ໋ທຸກຄົນ, ນີ້ເຫັນບໍ່? ນີ້ເພິ່ນກໍຊິພາກັນໄປຕັກເອົາອາຫົງອາຫານມາກິນເນາະ. ນີ້ແລະແລ້ວເນາະ ກໍຮອດຄິວໂຕະຂອງພວກກົບເນາະ. ນີ້ເຮົາກໍຊິທຳການເຂົ້າມາບ່ອນທີ່ອາຫານເນາະ. ນີ້ເຂົ້າມາຜິດທາງທຸກຄົນ, ນີ້ມາທາງນີ້ ນີ້ມາຕໍ່ແຖວທາງນີ້. ນີ້ອັນກໍຊິແມ່ນໂຕປະເປົ້າເນາະທຸກຄົນ. ເຮົາກໍຊິມາທຳການຕໍ່ແຖວຕັກອາຫົງອາຫານ. ຫຼັງຈາກຕັກອາຫານມາໄດ້ແລ້ວເນາະ, ນີ້ເຮົາກໍມາຫາໂຕະເລີຍທຸກຄົນ. ນີ້ອາຫານທີ່ເຮົາໄປຕັກໃນມື້ນີ້ກໍຊິເປັນປະມານນີ້, ແລ້ວກໍຊິແມ່ນຈອກເມື່ອກີ້ນີ້ກໍຊິແມ່ນບັບເບິນທີທຸກຄົນ. ເຮົາກໍຊິທຳການງ່ຳແລ້ວທຸກຄົນ. ມາເດີ ມາເດີ ມາກິນເຂົ້ານຳກັນທຸກຄົນ. ອາຫານເຮົາກໍຊິມີອາຫານລາວໆຫັ້ນແຫຼະເນາະທຸກຄົນເນາະ, ມີລາບ ມີກ້ອຍ ມີຕຳໝາກຫອກໝາກຫຸ່ງອີ່ຫຍັງຫັ້ນແຫຼະເນາະ. ເຮົາກໍຊິຕັກໃສ່ຈານມາເປັນຈານດຽວແບບນີ້ເລີຍທຸກຄົນ. ເປັນອາຫານບຸບເຟນະທຸກຄົນ. ຕັກມາເນາະ. ນີ້ ເຮົາກໍຊິທຳການກິນໄປ ແລ້ວກະແນມໄປເນາະທຸກຄົນ. ຕອນນີ້ກໍເຈົ້າບ່າວເພິ່ນກໍກຳລັງກິນເຂົ້າຄືກັນທຸກຄົນ. ແຂກຜູ້ມີກຽດທັງຫຼາຍກໍທຳການກິນເຂົ້າຄືກັນທຸກຄົນ. ນີ້ ຫຼັງຈາກກິນເຂົ້າລົງລຽບຮ້ອຍແລ້ວ ບັດນີ້ຫັ້ນກໍ ເພິ່ນກໍຊິມາຖ່າຍຮູບຖ່າຍຮອຍນຳເຈົ້າບ່າວເນາະທຸກຄົນ. ແຕ່ມື້ນີ້ຫັ້ນກົບຫັ້ນບໍ່ໄດ້ຖ່າຍ ເພາະວ່າແຂກຫັ້ນຫຼາຍໂພດນະທຸກຄົນ, ຟ້າວໄປວຽກແດ່ ກໍເລີຍບໍ່ໄດ້ຮູບນຳເຈົ້າບ່າວຊ້ຳ. ແຕ່ວ່າກໍບໍ່ເປັນຫຍັງເນາະ, ກໍຊິມາຖ່າຍຮູບກ່ອນກັບຫັ້ນນະກັບໂຕປະເປົ້າ, ເພາະວ່າໃນງານເພິ່ນມີໃຫ້ຖ່າຍຮູບຟຣີ. ແທນໆໆ ແລະຮູບທີ່ໄດ້ກໍຊິເປັນປະມານນີ້ເລີຍທຸກຄົນ. ເປັນຈັ່ງໃດ ເປັນຕາຮັກບໍ່? ນີ້ ຫຼັງຈາກຖ່າຍຮູບແລ້ວເນາະ ກໍພັດບໍ່ທັນກັບທຸກຄົນ, ເພາະວ່າເພິ່ນ ພິ່ນມີການສະແດງນະ ຟ້ອນຂອງບັນດາເດັກໆນ້ອຍໆຫັ້ນນະທຸກຄົນ ກໍເລີຍມາແວະຖ່າຍໃຫ້ທຸກຄົນໄດ້ເບິ່ງອີກກ່ອນທຸກຄົນ. ນີ້ເພິ່ນກໍຊິມີການຟ້ອນລຳທຳເພງອີ່ຫຍັງກໍຫັ້ນແຫຼະເນາະ ມ່ວນຊື່ນ ແຕ່ວ່າຫັ້ນກົບຫັ້ນບໍ່ທັນໄດ້ຢູ່ຕໍ່ຫັ້ນນະທຸກຄົນ. ນີ້ກ່ອນກັບກໍໄດ້ຂະໜົມໂດນັດມາອີກແລ້ວທຸກຄົນ ກໍຊິເອົາໄປຕ້ອນແມ່ກັບພໍ່ອີກແລ້ວ ໄດ້ຂອງຕ້ອນໄປອີກແລ້ວທຸກຄົນ. ນີ້ ແລະຄລິບວິດີໂອງານແຕ່ງງານຂອງເຮົາກໍຊິຈົບໄວ້ພຽງເທົ່ານີ້ເດີ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ກົບແດ່ເດີ. ບາຍບາຍ.